ຊ່ວງນີ້ຢູ່ສະເວັນເຊັນມີກະແລັມທຸລຽນໝອນທອງແທ້ໆ ຫຼາກຫຼາຍເມນູ ແຊບສຸດກັບເນື້ອທຸລຽນເຕັມຄຳ. ບາດເຮົາສັ່ງທຸລຽນໝອນທອງ ພ້ອມເນື້ອທຸລຽນຊັນເດແອລ ລາຄາ 195,000 ກີບ. ພະນັກງານເພິ່ນບອກວ່າເນື້ອທຸລຽນໝົດແລ້ວ, ທາງຮ້ານຈະປ່ຽນເປັນເນື້ອໝາກພ້າວອ່ອນໃຫ້. ເຮົາອຶ້ງບາດໜຶ່ງ ແລ້ວບອກພະນັກງານວ່າເນື້ອທຸລຽນກັບເນື້ອໝາກພ້າວລາຄາບໍ່ເທົ່າກັນ. ຂໍປ່ຽນຕ່ອນທຸລຽນເປັນກະແລັມທຸລຽນແທນໄດ້ບໍ່? ທຳອິດພະນັກງານເພິ່ນກໍຕອບວ່າບໍ່ໄດ້, ແຕ່ບາດມາເສີບກໍເຫັນເພິ່ນປ່ຽນເປັນກະແລັມທຸລຽນໃຫ້. ມື້ນີ້ເຮົາມາສະເວັນເຊັນອີກສາຂາໜຶ່ງໃນປາກຊັນ ແລ້ວເຮົາກໍຢາກສັ່ງກະແລັມທຸລຽນໝອນທອງແທ້ໆ ແຊບສຸດກັບເນື້ອທຸລຽນເຕັມຄຳອີກ. ພະນັກງານຢູ່ສາຂານີ້ກໍຕອບຄືພະນັກງານຢູ່ສາຂາອື່ນອີກວ່າ ເນື້ອທຸລຽນຢູ່ຮ້ານໝົດແລ້ວ. ທາງຮ້ານຈະປ່ຽນເປັນຕ່ອນໝາກພ້າວ ຫຼື ເຂົ້າໃຫ້. ດາລິວັນກໍເລີຍປ່ຽນເປັນເມນູອື່ນທີ່ບໍ່ມີຕ່ອນທຸລຽນ. ທ່ານຜູ້ຟັງເຫັນວ່າມັນສົມເຫດສົມຜົນບໍ່ ທີ່ທາງຮ້ານບໍ່ມີຕ່ອນທຸລຽນຄືແບບໂຄສະນາ? ທີ່ທາງຮ້ານເກັບເງິນຕາມປ້າຍ ແລ້ວຂໍປ່ຽນຕ່ອນທຸລຽນເປັນຕ່ອນໝາກພ້າວ ຫຼື ເຂົ້າໃຫ້.